ລາວເຮັດວຽກຕັ້ງແຕ່ມື້ເລີ່ມຕົ້ນເນາະ ພີ່ນ້ອງເນາະ, ມື້ເລີ່ມຕົ້ນທີ່ວ່າເຂົາເຈົ້າຍໍເສົາມາຮອດມື້ນີ້ ທີມງານເຂົາເຈົ້າໄດ້ເຮັດສຳເລັດເສັດສິ້ນເນາະ ພີ່ນ້ອງເນາະ. ບ່າວນົງລາວສ້າງຊ່ອງຢູທູບໃຫ້ນ້ອງເດັ່ນແລ້ວ ພີ່ນ້ອງ, ແຕ່ວ່າຊື່ຊ່ອງບ່າວໂກຍັງບໍ່ທັນໄດ້ບອກ. ດຽວເຈີກັນ EP ຕໍ່ໄປ ພີ່ນ້ອງ ຈຶ່ງຊິໄດ້ບອກເນາະ. ໂທລະສັບລຸ້ນໃດກໍໄດ້ ພີ່ນ້ອງເອີຍ, ຂໍແຕ່ວ່າໂທຫາກັນໄດ້, ແປວ່າງ່າຍໆຄືໂທຫາເຫັນໜ້າເຫັນຕາກັນໄດ້ ພີ່ນ້ອງເນາະ. ລາວຢາກໄດ້ ເພາະວ່າບ້ານລາວຊິເຮັດຫ້ອງນ້ຳບ່ອນນີ້ ພີ່ນ້ອງເອີຍ, ຖ້າມີງົບ ແຕ່ວ່າມັນລຸກຂຶ້ນ ມີງົບ ຢູ່ນີ້ເຮົາຂຸດ ໃຫ້ເຮັດຝາຢູ່ນີ້ບ່ອນອັນນັ້ນ. ປວດແອວເລີຍ. ແຫ້ງບໍ່ບັດນີ້? ເອົ້າ ຢູ່ມາ ຕໍ່ໄປເນາະ, ເພາະວ່າ EP ຕໍ່ໄປນີ້ກໍຈະເປັນໄປຖາມຊື່ຊ່ອງຂອງນ້ອງເດັ່ນກັນເລີຍເນາະ ພໍ່ແມ່ພີ່ນ້ອງເນາະ ວ່າຊື່ຊ່ອງເພິ່ນຫຍັງ. ດຽວຖ້າເບິ່ງ EP ຕໍ່ໄປເດີ ພໍ່ແມ່ພີ່ນ້ອງເນາະ. ໂຕ ພໍ່ແມ່ພີ່ນ້ອງເອີຍ ມາ EP ຕໍ່ຈາກ EP ທີ່ແລ້ວເນາະ ພີ່ນ້ອງເນາະ, ມາໝ່ອງເກົ່າໝ່ອງເດີມເນາະ. ມື້ນີ້ກະຫຼັງຈາກທີ່ວ່າຝົນຕົກສຳເລັດເສັດສິ້ນ ພີ່ນ້ອງເອີຍ, ກະລະພາລະກິດເຮົາຮຽບຮ້ອຍ ພີ່ນ້ອງເນາະ. ວ້າ ງາມບໍ່ວັນນີ້ນີ້ເນາະ, ງາມແຮງ ເຮືອນນ້ອງເດີມ ພີ່ນ້ອງເນາະ. ມາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ຮັບຊົມ ຫຼືວ່າຜູ້ໃຫຍ່ໃຈບຸນຕ່າງປະເທດໄດ້ຮັບຊົມເນາະ. ມາ ພີ່ນ້ອງເອີຍ ດຽວເຮົາຂຶ້ນໄປທັກທາຍນ້ອງເດັ່ນກຳລັງທາສີເນາະ. ມາ ມາ ມື້ໃດກໍເປັນອັນຍາສອກກໍເນາະ. ມາ ກຳລັງຊິຂຶ້ນເຮືອນນີ້ ພີ່ນ້ອງ ນີ້ເຫັນບໍ່? ກຳລັງຂຶ້ນບັນໄດ. ມາ ມາ ຍ່າງມາ ບັດນີ້ ງາມ. ບ່ອນນີ້ກໍບ່ອນກົດເກີບ ນ້ອງເອີຍ. ເອົາໄມ້ກໍເລີຍມາງານສອກສອກ. ຮອດເທິງແລ້ວບັດນີ້ ມາເບິ່ງນ້ອງເດັ່ນທາສີ. ເປັນຮຸ່ງຢູ່ບໍ່? ໂອ້ ສະບາຍດີ ສະບາຍດີ. ໂດຍ ໂດຍ ເຮັດທາສີຢູ່ ພີ່ນ້ອງເນາະ. ເຫັນຮຸ່ງຢູ່ບໍ່ລະ? ເປີດ ລອງເປີດໄຟສາຍ ຢ້ານນ້ອງເດັ່ນລາວບໍ່ເຫັນຮຸ່ງ. ພໍໄດ້ລາວເຫັນຮຸ່ງແດ່ ພີ່ນ້ອງເນາະ. ທາສີນີ້ກໍສຳເລັດແລ້ວບັດນີ້ ເຫຼືອມາມ່າຕົວຕິ. ຍັງຫ້ອງນ້ອງເດີມບໍ່ທັນທາເທື່ອເດີ. ບ່າວເຈັບກໍບໍ່ເຫັນມາ ບ່າວຕູນກໍບໍ່ເຫັນມາ ບາດນີ້ຈັກໄປຢູ່ໝ່ອງໃດແຫຼະ. ແຕ່ວ່າຕອນແລງພຸ້ນເນາະ ຄ່ຳໆພຸ້ນບໍ່ຈະມາ. ທາສີ ທາສີແລ້ວກໍແລ້ວບາດນີ້. ນ້ອງເດັ່ນລາວເຮັດວຽກຕັ້ງແຕ່ມື້ເລີ່ມຕົ້ນເນາະ ພີ່ນ້ອງເນາະ, ມື້ເລີ່ມຕົ້ນທີ່ວ່າເຂົາເຈົ້າຍໍເສົາມາຮອດມື້ນີ້ ທີມງານເຂົາເຈົ້າໄດ້ເຮັດສຳເລັດເສັດສິ້ນເນາະ ພີ່ນ້ອງເນາະ. ມາເບິ່ງ ຊື້ຕະປູຫຍັງບາດນີ້? ໂອ້ໂຫ ຕອກນ້ຳໝາກຈັບ. ອ້າວ ຂອບໃຈເດີ. ຕອກນ້ຳໝາກຈັບບໍ່? ແມ່ນ. ເຮັດນ້ຳໝາກຈັບ. ເອົາອັນນັ້ນຊ່າງພີ່ນ້ອງເນາະ ຊ່າງແດງເພິ່ນຢືມລົດບ່າວໂກໄປຊື້ຕະປູພີ່ນ້ອງເອີຍ. ພຸ້ນແຫຼະ ຢູ່ທາງຫຼວງພີ່ນ້ອງເອີຍ ເຂົາເຈົ້າຊື້ ເພາະວ່າແຖວນີ້ມັນຈະບໍ່ມີຮ້ານຄ້າທີ່ວ່າຂາຍຕະປູເນາະພີ່ນ້ອງເນາະ. ໃສ່ລະ ຈົວນ້ອຍບໍ່ເຫັນມານະ ວ່າຈົວນ້ອຍເຮົາ ລາວຢູ່ເຮືອນລາວຈ້າ ຈົວນ້ອຍ. ຊື່ລະອີ່ຫຍັງລະ ຈົວນ້ອຍເອົາກິນ? ແພງດາ. ແພງດາ ຊື່ແພງດາ. ພະຍາມອງ. ຮະ? ຢ້ານລາວພະຍາມອງແລ້ວຈ້ະ. ມື້ນັ້ນຢູ່ໃສເຈົ້າຫາປາມັນກັບພໍ່ເຈົ້າ? ຫ້ວຍໂຕນັ້ນບໍ່? ເພາະວ່າຕອນນີ້ ງ່າຍໆຄືນ້ອງເດັ່ນ ລາວໄດ້ຕັ້ງຊ່ອງຢູທູບແລ້ວພີ່ນ້ອງເອີຍ. ບ່າວນົງສ້າງລະຕິ? ໂດຍ. ບ່າວນົງລາວສ້າງຊ່ອງຢູທູບໃຫ້ນ້ອງເດັ່ນແລ້ວພີ່ນ້ອງ ແຕ່ວ່າຊື່ຊ່ອງບ່າວໂກຍັງບໍ່ທັນໄດ້ບອກ ດຽວເຈີກັນ EP ຕໍ່ໄປພີ່ນ້ອງ ຈຶ່ງຊິໄດ້ບອກເນາະ. EP ນີ້ບໍ່ທັນບອກເດີ EP ນີ້ເດີ ຊື່ຊ່ອງເນາະ. EP ຕໍ່ໄປໄປເບິ່ງເນາະ ໄປໂປຣໂມດ ເບິ່ງໜຶ່ງມາຖ້າແລ້ວ ເບິ່ງໜຶ່ງ ນ້ອງບໍ່ໄດ້ໃສ່ນ້ຳມັນອີ່ຫຍັງບໍ່? ບໍ່. ສີອັນນີ້ ແຕ່ວ່າເຂົາທາໃສ່ນ້ຳມັນ ບໍ່ແມ່ນບໍ່? ຢ້ານບາດມືເພິ່ນ. ເຄື່ອງສ້າງ ເອີ້ນວ່າເຮັດຕັ່ງນັ່ງບໍ່? ແມ່ນແຫຼະ ເຮັດຕັ່ງນັ່ງໃຫ້ນ້ອງເດີມພີ່ນ້ອງເນາະ. ຈະໄປເຮັດຕັ່ງນັ່ງ ດຽວຫາແປ້ນມາກ່ອນ. ຍັງຕິແມ່ແປ້ນ ເບິດແລ້ວບໍ່? ໄປ ໄປ ດຽວເຮົາລົງຕໍ່ໄປ ຊິໄປຫາເຮັດຕັ່ງນັ່ງ. ເຮົາເຫັນຕະປູຢູ່ນະ ລົງສະບາຍ. ບໍ່ໄດ້ໄປເວີຍ. ເດ້ ນ້ອງເດີມຍ່າງປົກກະຕິພີ່ນ້ອງ. ມາສະບາຍດີກ້ອງແດ່ຄາວໜຶ່ງ. ຈະໄປໃສຫະ? ໄປເຮືອນສາວຊິມບໍ່? ສະບາຍດີກ້ອງ. ສະບາຍດີເດີ. ໂອ້ຍ ສະບາຍດີ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ ສະບາຍດີ FC ທັງໄທ ທັງລາວ ຕ່າງປະເທດ. ສະບາຍດີເບິດສູ່ໝູ່ສູ່ຄົນເດີ. ສະບາຍດີ. ຍິນດີຕ້ອນຮັບຊ່ອງ ບ່າວໂກ ບ່າວໂກ ຊົນນະບົດ ຊົນນະບົດ ສປປ ລາວ ສປປ ລາວ. ໂດຍ ດຽວ EP ໜ້າຈຶ່ງຊິໃຫ້ລາວເປີດພີ່ນ້ອງເອີຍ ຈະເປີດຊ່ອງໃຫ້ບ່າວໂກພີ່ນ້ອງນະ. ວັນນີ້ຊິຍ່າງໄປເຮືອນສາວຊິມບໍ່? ໂດຍ. ໄມ້ແປ້ນຈະເບິດແລ້ວບໍ່ ວ່າຊິເຮັດຕັ່ງນັ່ງ? ໄມ້ແປ້ນເບິດແລ້ວບໍ່? ຍັງ ແຕ່ວ່າຊິເຮັດອັນນັ້ນ ລົກໄກ່ ບ່ອນປະນ້ຳກັນຕອງ. ໂອ້ ນ້ຳກັນຕອງຢູ່ຫັ້ນເນາະ. ໂດຍ. ເອີ ຄິດວ່າໄມ້ແປ້ນຍັງບໍ່ທັນເບິດ. ມື້ນີ້ຊິເຮັດບ່ອນນ້ຳຫັ້ນ ບ່ອນກິນນ້ຳມັນຢູ່ນອກແລ້ວເນາະ. ເບື້ອງນັ້ນບໍ່ ຊິເຮັດຫຼືເບື້ອງ ເພາະວ່າເບື້ອງນັ້ນດີກວ່າ ບ່ອນຝາແອບຫັ້ນເດ້. ໂດຍ. ເພາະວ່າທາງນີ້ຢ້ານມັນປະ ເພາະມັນບໍ່ມີຫຍັງເດ້ທາງນີ້. ເຮັດເບື້ອງນັ້ນດີກວ່າ. ອັນນີ້ເຮັດງານບັດນີ້ເນາະ ຖ້ານ້ອງເດີມ ຖ້ານ້ອງເດັ່ນລາວທາສີແລ້ວກ່ອນ ຈຶ່ງຊິມາເບິ່ງຊ່ອງຢູທູບເນາະ. ນ້ອງກໍຈະມັກບໍ່ເຮັດຢູທູບ? ມັກ. ມັກບໍ່? ໂດຍ. ຝາກເປັນກຳລັງໃຈໃຫ້ນ້ອງແດ່ເດີ ພໍ່ແມ່ພີ່ນ້ອງເອີຍ ແລ້ວກະເປັນກຳລັງໃຈໃຫ້ບ່າວໂກ ແລ້ວກະທີມງານເນາະ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ທີມງານ ແລ້ວກະຜູ້ໃຫຍ່ໃຈບຸນທຸກໆທ່ານເນາະ ຈະໄດ້ຕິດຕໍ່ທາງນ້ອງເອງ ເພາະວ່ານ້ອງກະຕອນນີ້ກະຍັງບໍ່ທັນໄດ້ມີໂທລະສັບເນາະ. ໂດຍ. ລາວຍັງບໍ່ທັນໄດ້ມີໂທລະສັບພີ່ນ້ອງເອີຍ ແຕ່ FC ເຮົາກະຕິດຕໍ່ຍາກ ບໍ່ຮູ້ຈັກທາງຕິດຕໍ່ງ່າຍໆເນາະ. ບ່າວໂກຍັງຊິມາຫານ້ອງແຕ່ລະມື້ ຢ້ານວ່າແຕ່ນ້ອງບໍ່ຢູ່ແຫຼະ ບາງທີກໍໄປເກັບຜັກ ມັນຕ້ອງໄດ້ຖ້າລາວອີກເດ້. ບັດນີ້ນ້ອງ ຢາກໄດ້ລຸ້ນຫຍັງ? ເອົາງ່າຍໆເລີຍ ຖ້າມີ FC ລຸ້ນຫຍັງ ລຸ້ນຫຍັງກໍໄດ້ ຂໍພຽງໄດ້ຟັງເພງ ແຊັດຫານ້ອງ ເວລານ້ອງໄປທຳງານ ກໍໄດ້ໂທຄຸຍເນາະ. ໂດຍ ເບິ່ງຢູທູບ ສ່ຳນັ້ນກໍພໍ. ພໍໄດ້ເບິ່ງຢູທູບ ຫຼິ້ນຕິກຕັອກ ຫຼິ້ນເຟສເນາະ. ໂດຍ ຫຼິ້ນລາຍ ພີ່ນ້ອງເອີຍ. ລາວວ່າໂທລະສັບລຸ້ນໃດກໍໄດ້ ພີ່ນ້ອງເອີຍ ຂໍແຕ່ວ່າໂທຫາກັນໄດ້ ແປວ່າງ່າຍໆຄືໂທຫາເຫັນໜ້າເຫັນຕາກັນໄດ້ ພີ່ນ້ອງເນາະ. ລາວຢາກໄດ້ ເພາະວ່າບ້ານລາວກໍສຳເລັດເສັດສິ້ນເນາະ. ບັດນີ້ເລື່ອງຫ້ອງນ້ຳນີ້ ບັດຫ້ອງນ້ຳນີ້ນ້ອງກະວ່າຊິເຮັດຢູ່ໃສບັດນີ້? ຢູ່ໃກ້ກົກອັນນັ້ນ ໃກ້ກົກສີດາ ກົກໝາກເງາະຫັ້ນບໍ່? ໂດຍ. ເຮົາຊິເຮັດຢູ່ຫັ້ນ ໄປລອງເບິ່ງມາ ໄປ ຍ່າງໄດ້ບໍ່? ໂອເຄແລ້ວບາດ ພີ່ນ້ອງເອີຍ ຄົນດັງໂອເຄແລ້ວ. ບ່ອນນີ້ບໍ່? ມັນຊິບໍ່ຖືກທໍ່ນ້ຳປະປາເຮົາບໍ່ນ້ອງ? ບ່ອນນີ້ບໍ່? ໂດຍ. ອໍ ກໍຄືນ້ອງລາວຊິເຮັດຫ້ອງນ້ຳບ່ອນນີ້ ພີ່ນ້ອງເອີຍ ຖ້າມີງົບ ແຕ່ວ່າມັນບໍ່ຖືກນ້ຳປະປາບໍ່? ທໍ່ນ້ຳປະປາບໍ່? ທໍ່ຢູ່ນີ້. ອໍ ທໍ່ໄປນີ້ເນາະ. ຄັນສົມມຸດ ຄັນມີງົບ ຢູ່ນີ້ເຮົາຂຸດ ແລ້ວເຮັດທໍ່ຢູ່ນີ້ບ່ອນອັນນັ້ນ. ທໍ່ຂຸມບ່ອນນີ້. ຢູ່ນີ້ບ່ອນ ບ່ອນນີ້ຂຸມ. ໂດຍ ນີ້ເຮົາຂຸດແຫຼະ ຕໍ່ທໍ່ບ່ອນນີ້ ບ່ອນເຮົາອັນນັ້ນ. ອໍ ບ່ອນອາບນ້ຳ ບ່ອນນັ່ງເນາະ ບ່ອນນີ້ເນາະ. ໂດຍ ຖ່າຍໜັກຖ່າຍເບົາບ່ອນນີ້ພີ່ນ້ອງ ກໍຄືທາງນັ້ນລາວຊິເຮັດຂຸມ ງ່າຍໆ ທາງນີ້ແມ່ນບ່ອນນັ່ງ ບ່ອນນັ່ງອຸດຈາລະ ງ່າຍໆ ພີ່ນ້ອງເອີຍ. ຖ້າວ່າໃຊ້ກະ ມັນຊິບໍ່ຕິດເຮືອນຄົວບໍ່? ເຮືອນຄົວກໍຍັບໄປພຸ້ນ ເຮັດນ້ອຍ. ໂອ້ ເຮືອນຄົວນີ້ຊິເຮັດນ້ອຍບໍ່? ໂດຍ. ໂອ້ ນີ້ອັນນັ້ນໄດ້ບໍ່? ຈິງໂຈ້ບໍ່? ຈິງໂຈ້ໃຫຍ່. ນີ້ໄມ້ກໍຍັງແຕ່ໄມ້ເສັ້ນນີ້ແຫຼະ ຍັງແປ້ນກໍບໍ່ຫຼາຍ ໄມ້ແປ້ນ ແປ້ນກໍບໍ່ຫຼາຍ ອັນກໍບໍ່ໄດ້. ນີ້ທໍ່ອັນນີ້ ທໍ່ນ້ຳວ່າຫັ້ນ ທໍ່ນ້ຳ ທີ່ນ້ຳກອກ ປານນີ້ພໍດີເລີຍເນາະ ໃຫ້ນ້ຳປະປາ ແຕ່ວັນນີ້ແມ່ນບໍ່? ໂດຍ. ໂອ້ຍ ນ້ຳປະປາອອກແຮງເດ້ ບໍ່ໃຫ້ ຢາກໃຫ້ເຂົາເຈົ້າຍ້າຍມາເບິ່ງນີ້ ບ່ອນສົນດິນ ນີ້ມັນກີດເຮົາ ບັດນີ້ເວລາຈະຍ່າງ ເຮົາຍ້າຍໄດ້ຢູ່ ເຮົາຍ້າຍພວກບໍລິສັດນ້ຳປະປາເຂົາເອງເດ້ ເຮົາຍ້າຍໄດ້ຢູ່ ໜ້າຈະໄດ້. ແລ້ວກໍເຮືອນຄົວນີ້ນ້ອງລາວຊິເຮັດ ເອົານ້ອຍກວ່ານີ້ບໍ່ເຮືອນຄົວເຈົ້າ? ໂດຍ. ເອົາສ່ຳນີ້ເລີຍເປັນໄດ໋? ມັນແຄບ ດິນແຄບ ຢາກເຮັດສວນຜັກ. ໂອ້ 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 ມີເຮັດສວນຜັກແດ່ ຈະບໍ່ຂໍບໍ່? ຢາກຈະເບິ່ງນຳເພິ່ນ ເອົາມາໃຫ້ບໍ່ເບິ່ງນຳ? ຢ້ານເຂົາບໍ່ໃຫ້ ເພາະວ່າຢ້ານເຂົາເສຍດາຍກາເຟ. ເພາະວ່າເຮົາບໍ່ຕັດດອກ ມັນຕິດກັບຕົວນັ້ນເລີຍ ກັບອັນນັ້ນເລີຍ. ເສັ້ນທາງມັນຍາກ. ມັນຍາກຄືເກົ່າເນາະ ເຮັດຢູ່ນີ້ແຫຼະເນາະ ສ່ຳປູກຜັກບົ່ວ ຜັກຫອມປົ່ນເນາະ ເອົາສ່ຳນັ້ນແຫຼະ. ບັດນີ້ເອົາມ້າງນະ ບັດນີ້ຊິມ້າງບໍ່ ແມ່ນບໍ່? ເຮັດໃຫ້ມັນໜ້ອຍ ຕ້ອງໄດ້ມ້າງເດ້ ຈຶ່ງໄດ້ໜ້ອຍ. ບັດນີ້ພີ່ນ້ອງນີ້ ເລື່ອງໄຟຟ້າກໍຢູ່ບ້ານນີ້ເລີຍ ບັດຖ້າມີງົບພຸ້ນແຫຼະພີ່ນ້ອງເອີຍ ມີງົບພຸ້ນແຫຼະຈຶ່ງຊິໄດ້ຕໍ່ໄຟຟ້າໃຫ້ລາວເນາະ ເພາະວ່າທາງເບົາລີເພິ່ນ ເພິ່ນໃຫ້ທີມງານເຮົາມາຖາມເນາະ ມາຖາມເລື່ອງໄຟຟ້າ ເອົາໄຟຟ້າເຂົ້າເຮືອນນ້ອງເດີມວ່າລາຄາເທົ່າໃດເນາະ. ກະມື້ວານເຮົາໄດ້ຖາມຊ່າງໄຟຟ້າພີ່ນ້ອງເນາະ ລາວວ່າປະມານຢູ່ 4 ລ້ານ 3 ແສນເນາະ 4 ລ້ານ 3 ແສນກີບເດີພີ່ນ້ອງເດີ. ກະທາງໄທກະ 60,000 62,000 ເນາະ ເອີຍ ບໍ່ແມ່ນ 6,000 ພີ່ນ້ອງເອີຍ 6,000 6,000 ເນາະ 6,000 ປະມານ 6,200 ປະມານນັ້ນແຫຼະພີ່ນ້ອງເນາະ ປະມານ 4 ລ້ານປາຍເດ້. ທາງ ສະຫະລັດກະປະມານຢູ່ 400 ຫຼຽນເນາະ. 400. 400. 200. ເອີ ບໍ່ 200 ສີ່ ສີ່. ໄດ້ຍິນນະບ່າວອານົງກັບອ້າຍເຈັບວ່າ 200 ຫຼຽນ 10. 200 ຫຼຽນ ແມ່ນແຫຼະ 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 200 ຫຼຽນ. ບ່າວໂກກໍຫຼົງຄືກັນ ຫຼົງມື້ນີ້ 200 ຫຼຽນ ເພາະວ່າ 100 ຫຼຽນກະຖືກຢູ່ 2 ລ້ານເນາະພີ່ນ້ອງເນາະ ແລ້ວກະບວກກັນພໍດີເປັນ 4 ລ້ານ ປະມານ 200 ແມ່ນແຫຼະ 200. ເອົາ ກໍລືມ ຄິດບໍ່ພໍ້ ເພາະວ່າເພິ່ນຈະຍ່າງມາໃນແຕ່ນີ້ພີ່ນ້ອງ ເພິ່ນຈະຍ່າງມາເຮືອນນີ້ປະມານ 25 ແມັດ ເພິ່ນປະມານເອົາໄວ້ເນາະ ປະມານໄວ້ນະພີ່ນ້ອງນະ ຖ້າບໍ່ຮອດກະມັນຈະຫຼຸດລົງມາອີກ ເພາະເພິ່ນຈະຕໍ່ໃສ່ສະວິກເດ້ ໃສ່ສະວິກໃຫຍ່ອີກ. ວັນນີ້ຊິໄດ້ຕັ້ງໃໝ່ແລ້ວເນາະ ເອົາປ້າຍບາດເນາະ. ບັດຂຶ້ນແລ້ວເພິ່ນຈຶ່ງຕັ້ງເດີ ຖອດອອກເດີ. ບັດໃດເນາະ ບັດນີ້ບໍ່ ນີ້ ພຸ້ນເລີຍ ທາງພຸ້ນນັ້ນ ເຂົາຕັ້ງຢູ່ໃສສ່ວນຫຼາຍກວ່າ? ບໍ່ຮູ້. ບ່ອນເອື້ອຍເຈົ້າເດ້ ເຂົາຕັ້ງ ສ່ວນຫຼາຍເຂົາຊິຕັ້ງບ່ອນຄັນໄດ ຄັນໄດເຮືອນ ພໍໄດ້ຊິຂຶ້ນເຮືອນ. ໂອ້ ເຂົາວ່າ ເອີຍ ໜ່ວຍໃດເດ້ ໄປຂຶ້ນນີ້ ເຂົາກໍມີ ແມ່ນບໍ່? ເຂົາເສຍແລ້ວ ແຕ່ດົນລະໄປ. ອໍ ດົນແລ້ວ ບາງຄົນນີ້ເຮັດເຮືອນໃໝ່ບໍ່ມີນະ ປ້າຍເຮືອນ ມັນສະບາຍເດ້ ເວລາເຂົາວ່າຢູ່ໄດ້ໜ່ວຍ 6 ບໍ່ ໜ່ວຍ 6 ເລກເຮືອນທີ 195 ເລກເຮືອນກັນໜ່ວຍ 6 ພີ່ນ້ອງ. ກະສະອາດສະອ້າງເດ້ວ່າໃນເຮືອນ ບຸໆແປນໆໄປນີ້ ກະສະບາຍປານນີ້. ບັດນີ້ເລື່ອງອັນນີ້ເຮົາກໍຍັງບໍ່ທັນຮູ້ດອກ ເລື່ອງເທພື້ນນີ້ ເທຫຍັງນີ້ ເຮົາບໍ່ທັນຮູ້ດອກພີ່ນ້ອງເນາະ ວ່າເປັນຈັ່ງໃດ. ຕອນເວັນນີ້ ໂອ້ຍ ສະບາຍ ຍາມມັນຮ້ອນກໍປູກອູ່ນອນນັ້ນແຫຼະ. ມ່ວງລະ ບັດນີ້ຍັງທັນຊື້ໄດ້ເອົາລະບາດ. ກິນແລ້ວບໍ່ເຂົ້າ? ກິນແລ້ວ. ເອົາຮຽບຮ້ອຍພີ່ນ້ອງ ບ່າວນົງລາວເມືອແລ້ວພີ່ນ້ອງເດີ ເອົາກັບແລ້ວເນາະ ບ່າວນົງລາວກັບແລ້ວ ຄາວຽກແລ້ວບໍ່ ໄດ້ຍິນວ່າລາວວ່າ ຕົວເອງບໍ່ສະບາຍແດ່ເນາະ ນ້ອງເນາະ ບໍ່ສະບາຍ ຢ້ານລາວເຈັບຫົວແດ່ ງ່າຍໆ ອາກາດກະປ່ຽນພີ່ນ້ອງເນາະ. ອັນນີ້ເອົາໄປຫົ່ມເດີ ບັດນີ້ ເອົາຫວານສົນມາຫົ່ມ ຊຳມື້ອື່ນນີ້ໜ້າຈະຍ່າງໄດ້ ຈະໂດດມາບໍ່ແຕ່ເທິງ ຫຼືຈະຕົກ ຫຼືຈະໂດດບໍ່? ຕົກ ຕົກເລີຍ ຢຽບບໍ່ຖືກ ຕົກເລີຍ ຂ້ອຍຕົກໃຈແລ້ວເນາະ ຂ້ອຍກໍຕົກ ອ້າວ ເປັນສັງອີກບັດນີ້ ກໍຍ່າງເຄໆບັດນີ້ ຂ້ອຍກໍຄິດມື້ວານນີ້ ຢ້ານຈະຟັນຕີນບໍ່ ເຫັນເຈົ້າພາພື້ນນັ້ນນະ ຫຼືວ່າໄມ້ບໍ່ ຢ້ານໄມ້ມັນກະເດັນໃສ່ອັນນີ້ນີ້ ເຮັດໄອ້ຂຶ້ນເຮືອນໄດ໋ ເຈົ້ານະ ບໍ່ໄດ້ຂຶ້ນເຮືອນໄດ໋ ຕົ້ນນົກມີ ເຈົ້ານາຍເຂົາຊິຊາເດ້ ຄືໜັງອັນນັ້ນເດ້ ຍາຍປິກ ຍາຍປິກ ເຄີຍເຫັນບໍ່? ໄປເບິ່ງຢູ່ບໍ່? ອໍ ລາວບໍ່ເບິ່ງພຸ້ນ ມັນຈະມີໂທລະສັບພຸ້ນນະ ຈຶ່ງເບິ່ງ ມັນຢູ່ດອກ ໜັງຍາຍປິກນະ. ບັດໂຕນັ້ນເດ້ ນ້ອງເດັ່ນບໍ່ໄດ້ເອົາອອກບໍ່ ນ້ອງເດັ່ນ? ໂຕນີ້ນີ້ນະ ນັ່ງ ນັ່ງ ນີ້ໂຕນີ້ເຮົາເອົາບໍ່ ເອົາອອກບໍ່ ຫຼືວ່າພໍສ່ຳນີ້? ກໍໃສ່ຄວັນມາ ເອົາມາໃຫ້ອ້າຍເບິ່ງ ອ້າຍຊິເອົາອອກມາ ດຽວຊິເອົາອອກ. ຕ້ອງໄດ້ເຮັດງານພີ່ນ້ອງ ຄັນເວົ້າຢູ່ຊື່ບໍ່ມ່ວນດອກ ຕ້ອງໄດ້ເຮັດງານແນວໃດແນວໜຶ່ງມາ ໃສ່ແຂງແຮງ ເພາະມັນເປັນເສັ້ນທາງເຂົາເລີຍນະເນາະ. ໂອ້. ອ້ ປວດແອວເລີຍ. ບັດ ສຽມມີບໍ່? ສຽມ ບໍ່ມີ. ໂອ້ ບໍ່ມີແຮງເດ້ ຜ້າພື້ນມື້ວານນີ້ບໍ່ມີແຮງ ເບິດແຮງເດ້. ຈັບບ່ອນຫາກມາ ນີ້ ເອົາໄປ. ຂາດມາເລີຍ. ມື້ນັ້ນໃຜຕັດຢູ່ນີ້? ພັນລະຍານ້ອງເດີມ ພັນຜ້າພື້ນວານນີ້. ແຫ້ງບໍ່ບັດນີ້? ເອົ້າ ຕົວນີ້ຊິເອົາຕົວໃດກ່ອນ? ສຽມຈຶ່ງບໍ່ມີ ຖ້າມີສຽມນີ້ເຮົາຂຸດ ຖ້າເຮົາຂຸດມັນອອກນະ ເຂົາບໍ່ເຫັນ. ເບິ່ງເດີ. ບໍ່ເຫັນຮາກມັນ ເຮົາຊິຂຸດໝ່ອງໃດໝ່ອງໃດ ເຮົາຊິຕັດ. ປະ ໝ່ອງໃດເດ ຮາກມັນ. ເອົາ ອັນນີ້ຕັດ. ເບິ່ງຂາດ ນີ້ ອັນນີ້ສຽມນີ້ ຂຸດ ຈົກມີບໍ່? ຈົກຈ້ະ ຫາເຊາະ ເຊາະ ຫາໝ່ອງມັນ ເອີ. ເຊາະນະ. ຂໍອະນຸຍາດໄປເຮືອນເອື້ອຍຊິເຂົ້າດຽວເດີ. ໄປໂລດ ໄປໂລດ. ມານ້ອງເດີມ ມຸດໄປນຳເຈົ້າຂອງ. ມາຂຸດກະຕໍຕອກໄມ້ ຢາກຍ້ອນໄປເບິ່ງວິດີໂອເກົ່າເດ້ພີ່ນ້ອງເອີຍ ຕອນເຮືອນນ້ອງເດີມຍັງຢູ່ຫັ້ນ ຕອນເຮືອນລາວຍັງຢູ່ຫັ້ນ ເບິ່ງ ນັ່ງຢູ່ຕົ້ນໝາກໝີ່ນີ້ແຫຼະ. ໝາກໝີ່ອັນນີ້ລາວບໍ່ໄດ້ກິນໝາກລາວ. ຮາກອອກ. 30. ອັນຫັ້ນຍັງ ຕັດຮາກຕີມັນເອງ ຕັດຮາກໄມ້ ແລ້ວມັນຊິ ບາດເຈັບບໍ່ມາ. ເອົາໄດ້ມັນ ຕັດ. ຮຽບຮ້ອຍພີ່ນ້ອງເອີຍ ມະໂນລາເດີ ຮາກໝາກມີ້. ຕາຍເລີຍ ເອເລີຍ ອັນເຂົາ ແຕ່ລະ ຕັດຮາກໝາກມີ້ ຍັງຫີນອີກ ເກັບຫີນ ແປງທາງ ຍໍແຄ່ນີ້ອອກ. ຢູ່ມາ ຕອນນີ້ ໂອ້ຍ ເມື່ອຍເລີຍ ເມື່ອຍ ຕອນນີ້ກໍວ່າເມື່ອຍ ແຕ່ວ່າສະບາຍ ເມື່ອວານນີ້ ເມື່ອວານພາພື້ນໄປເນາະ ມັນເຈັບ ມັນມີ ນັ້ນຫີນຕົວນັ້ນມັນຍາກຄັບ ມັນຄາລົດ ຖ້າໃຜກໍບໍ່ຢາກບຸກແລ້ວ ຕົ້ນຫີນໃຫຍ່ນີ້. ຈັກໂມງແລ້ວນີ້? ມາ ດຽວມາ ດຽວຈົບກ່ອນມາ. ເນີ່ຍ ຄລິບນີ້ກະຄົງຍືດຍາວພີ່ນ້ອງເນາະ ແລ້ວຈຶ່ງຕໍ່ກັນຄລິບຕໍ່ໄປພີ່ນ້ອງເອີຍ. ຜູ້ໃດເບິ່ງຈົບຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເນາະ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວກູແດ່ເດີ ພໍ່ແມ່ພີ່ນ້ອງເນາະ. ຄັນຜູ້ໃດເບິ່ງຄລິບນີ້ຈົບແລ້ວ ກໍຢ່າລືມເບິ່ງ EP ຕໍ່ໄປເນາະ ເພາະວ່າ EP ຕໍ່ໄປນີ້ກໍຈະເປັນໄປຖາມຊື່ຊ່ອງຂອງນ້ອງເດັ່ນກັນເລີຍເນາະ ພໍ່ແມ່ພີ່ນ້ອງເນາະ ວ່າຊື່ຊ່ອງເພິ່ນຫຍັງ. ດຽວຖ້າເບິ່ງ EP ຕໍ່ໄປເດີ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍຊິຈົບໄປພຽງເທົ່ານີ້ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພໍ່ແມ່ພີ່ນ້ອງ ບາຍບາຍ.